ຍັງຈັກມື້ຄິດວ່າຊິແລ້ວຊ່າງ? ປະມານນີ້ ປະມານ ມື້ອື່ນ ຄັນທັນມື້ນີ້ ຍັງປະມານຍັງມື້ໜຶ່ງ ຍັງມື້ໜຶ່ງແລ້ວ. ກໍບໍ່ເມົາເຫຼົ້າກໍສ່ຳນີ້ຜູ້ດຽວເກັບ ໄປແລ້ວນະ. ຖ້າມັນແຫ້ງກ່ອນ ໄປ ພັກກ່ອນ ຢຸດກ່ອນ. ໄປ ລົງ ລົງ ລົງ. ເຄັ່ງ ໂອ້ຍ ບໍ່ແມ່ນທຳມະດາ ກໍເຄັ່ງໃຫຍ່. ໄປ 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 ມາແຕ່ຊື້ຊາຍພີ່ນ້ອງເນາະ ມັນບໍ່ພໍພີ່ນ້ອງ. ໂອ້ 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 ຕໍ່ພີ່ນ້ອງເນາະ ຊື້ຊາຍ ຈັກໜ້ອຍເບີກເງິນພີ່ນ້ອງ ຊິເອົາໃຫ້ຄ່າຊາຍພີ່ນ້ອງ. ເມື່ອຍບໍ່? ເມື່ອຍ ເມື່ອຍ. ບໍ່ມີແລ້ວ M100 ມື້ນີ້ ອົດເອົາ ມື້ໜ້າວ່າກັນ ນີ້ອົດກ່ອນພີ່ນ້ອງເນາະ ງົບເບິດແລ້ວ ບໍ່ມີເງິນແລ້ວ ຈົນວ່າ FC ວ່າບໍ່ເວົ້າ ບໍ່ມີເງິນ ບໍ່ມີແລ້ວ ບໍ່ຕົວະແລ້ວ ບັດນີ້ບໍ່ມີອີ່ຫຼີເລີຍ. ທາງເທິງງາມແລ້ວພີ່ນ້ອງ ຍັງແຕ່ດ້ານລຸ່ມ ທາງລຸ່ມມັນບໍ່ແຫ້ງປານໃດ ເນາະ. ຝົນຕົກເລີຍ ໂອ້ ຝົນຕົກບໍ່ຕິ ເຮົາກໍມີຢູ່ນະ. ທາງນີ້ມັນຢາກລຽບແດ່ໜ້ອຍໜຶ່ງ ຢາກລຽບໜ້ອຍໜຶ່ງແລ້ວພີ່ນ້ອງ. ດ້ານຫຼັງ ໂອເຄແລ້ວ ທັບໄປ. ເບື່ອຄືກັນກັບຫ້ອງນ້ຳນີ້ກໍໄດ້ພີ່ນ້ອງ ຫຼາຍມື້ຫຼາຍວັນລະ ຄືເກົ່າ ຄືເກົ່າ ຄລິບເກົ່າ ເລື່ອງຫ້ອງນ້ຳພີ່ນ້ອງເນາະ. ບ່າວເຈັບກໍບໍ່ໄດ້ໄປໃສພີ່ນ້ອງເນາະ ນ້ອງເດີມພຸ້ນຢູ່ເທິງພີ່ນ້ອງເນາະ. ປາດເທື່ອນຢູ່ພີ່ນ້ອງເນາະ. ທາງນັ້ນກໍຮ້ອງເພງຢູ່ພີ່ນ້ອງເນາະ. ລຸຍຕໍ່ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຄ່ອຍຄ່ຳຍາມແລງພີ່ນ້ອງເນາະ ເຮົາກໍມາອັບເດດຫ້ອງນ້ຳຕໍ່ພີ່ນ້ອງເນາະ. ຢາກໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນພີ່ນ້ອງເນາະ ນຳກັນ ບໍ່ປະບໍ່ຖິ້ມ ຈົນມັນສຳເລັດຫັ້ນແຫຼະພີ່ນ້ອງເອີຍ. ບໍ່ໄດ້ໄປໃສເລີຍ ບ່າວເຈັບກໍໄດ້ນະ. ໄປທາງນີ້ຕໍ່ພີ່ນ້ອງ. ນວດ. ຍັງຈັກມື້ຄິດວ່າຊິແລ້ວຊ່າງ? ປະມານນີ້ ປະມານ ມື້ອື່ນ ຄັນທັນມື້ນີ້ ຍັງປະມານຍັງມື້ໜຶ່ງ ຍັງມື້ໜຶ່ງແລ້ວ. ກະໂລນີ້ ຖ້າເບິ່ງບາງທີກໍບໍ່ໄດ້ອັນນັ້ນນະ ຈັ່ງວ່າກັນ ແຕ່ວ່າແປງໃຫ້ມັນລຽບຢູ່ໃນກໍໄດ້ແລ້ວ ຄິດວ່າ. ເຮົາກໍຢູ່ນີ້ຕະຫຼອດພີ່ນ້ອງ ບໍ່ຈັກໄປໃສເລີຍ ຂຸດໃຫ້ມັນແລ້ວນີ້ແຫຼະ. ມີຫີນເດ້ ຢູ່ໃສ? ເບິ່ງກໍເລີ່ມໂອເຄພີ່ນ້ອງ ເບິ່ງພີ່ນ້ອງ ແງບບໍ່? ທາງນີ້ກໍຍັງພີ່ນ້ອງເນາະ ບໍ່ທັນແຫ້ງ ນີ້ບໍ່ທັນໂບກ ໃນທາງນີ້ນີ້ບໍ່ທັນໂບກ ທັນໂບກ ຍັງ. ຈັກໜ້ອຍກໍຊິກໍ່ຂຶ້ນນີ້ ກໍ່ຢູ່ນີ້ພີ່ນ້ອງ ກໍ່ ອະນາໄມອິດບລັອກ ອິດບລັອກຕົວເກົ່າພີ່ນ້ອງ ຕົວເຮັດບັນໄດ ວ່າມັນຈະເລີ່ມເບິດແລ້ວ ພໍດີຄົບເລີຍພີ່ນ້ອງນະ ບໍ່ເຫຼືອເລີຍ. ມາເລັມເອົາຕົວເກົ່າພີ່ນ້ອງ. ຄັນຂຸດຕົວນີ້ນີ້ສູງເດ້ພີ່ນ້ອງ ສູງນະ ບໍ່ທັນຂຸດ. ຄັນຊິຂຸດກໍຂຸດປັບໃຫ້ພຽງເລີຍ ສະບາຍຂຶ້ນແບບນີ້ ນັ້ນພີ່ນ້ອງ. ໂອເຄເລີຍ ເປັນຮູບເປັນຮ່າງພີ່ນ້ອງເນາະ. ມາຕໍ່ທາງນີ້ພີ່ນ້ອງເນາະ. ມັນຢາກລຳບາກແລ້ວ ມັນສູງນະເນາະ. ຊ້າຫຼືໄວບໍ່ສຳຄັນພີ່ນ້ອງເນາະ ສຳຄັນຢູ່ທີ່ວ່າເຮັດໃຫ້ມັນງາມພີ່ນ້ອງເນາະ. ເຮັດແນວໃດກໍໄດ້ໃຫ້ມັນງາມ. ແລ້ວໄວແຕ່ບໍ່ງາມກໍບໍ່ມີຄວາມໝາຍພີ່ນ້ອງເນາະ. ແລ້ວຊ້າແຕ່ລະອຽດພີ່ນ້ອງ ງາມກໍໂອເຄພີ່ນ້ອງເນາະ. ມັນບໍ່ເວົ້າເລື່ອງເປັນ ຫຼືວ່າເລື່ອງເກັ່ງ ມັນເວົ້າເລື່ອງຄວາມງາມພີ່ນ້ອງເນາະ. ເຮົາຈ້າງ ເຮົາກໍຢາກໄດ້ມັນງາມຫັ້ນແຫຼະ ເຮົາຈຶ່ງຈ້າງຊ່າງພີ່ນ້ອງເນາະ. ວ່າກັນພີ່ນ້ອງ ນີ້ ຢູ່ໃນ ອ້າວ ບັດນີ້ຍັງໜຶ່ງກ້ອນພີ່ນ້ອງ ກ້ອນນ້ອຍນີ້ ນີ້ ພໍດີເປະເລີຍ. ໃສ່ເຫຼັກຕະປູບໍ່? ເດີ. ຮຽບຮ້ອຍບໍ່? ຕໍ່ທາງນີ້ພີ່ນ້ອງ ໃກ້ແລ້ວບໍ່? ນັ່ງກ່ອນພີ່ນ້ອງ. ຕັ້ງໂຕໄວ້ຖ້າເອົາມືກ່ອນ ໄວ້ກໍກັດທາງນັ້ນ ໄດ້ປາງທາງອ່າງ ມັນລອກກັນຢູ່ ໄວ້ໄອ້ແໜງນະ. ຊື້ເອົາບໍ່? ບໍ່ຊື້ນະ ໄປເກັບໄວ້ນະ ມີຢູ່ ລືມລະ ມີຢູ່ຫັ້ນວ່າ. ມີບໍ່? ເອີ ດີເດ້ຄັນມີ. ເອີ ມີ ມີຫັ້ນ ການລະ. ເຮັດທາງລຸ່ມໃຫ້ມັນຕ່ຳເດີ. ກໍບໍ່ເມົາເຫຼົ້າກໍ ສ່ຳນີ້ຜູ້ດຽວເກັບ. ໄປແລ້ວນະ. ຕະແຣມບໍ່? ຖ້າມັນແຫ້ງກ່ອນ ໄປ ພັກກ່ອນ ຢຸດກ່ອນ ປັດບາດນີ້ ປັດ ປັດ ປັດ. ທາງຫຼັງລຽບຮ້ອຍເນາະ. ຕົວນັ້ນແມ່ນຫຍັງດຳໆ? ຕົວໃດ? ຕົວເທິງ. ຕົວນີ້ບໍ່? ແມ່ນ. ຮອຍມື. ຮອຍມືບໍ່? ລອງປາດເບິ່ງ. ອໍ ເຮົາກໍຄິດວ່າມັນບໍ່ ນີ້ຢູ່ລຸ່ມນີ້ ປັດບໍ່? ຈະໜ້ອຍ ຈະໜ້ອຍບໍ່? ແມ່ນ. ໂອເຄ ປະມານນີ້ພໍ່ແມ່ພີ່ນ້ອງເນາະ. ໄຟແບັດເບິດແລ້ວພີ່ນ້ອງເນາະ. ມີແຕ່ຊິເອົາເງິນໃຫ້ກ່ອນພີ່ນ້ອງເນາະ. ນີ້ ເພາະວ່າໃຫ້ອ້າຍເພິ່ນໄປຊື້ອັນນີ້ ແຕ່ວ່າແມ່ລິນຈັດການແລ້ວພີ່ນ້ອງເນາະ. 100,000 ກີບ 157 ບາດບໍ່ ປະມານນັ້ນນະພີ່ນ້ອງ. ດຽວຊິເອົາເງິນໃຫ້ກ່ອນພີ່ນ້ອງເນາະ. ເອົາ ອ້າຍມາເອົາເງິນແດ່ ວ່າບໍ່ເຈັບກໍຂີ້ຄ້ານໄປໃຫ້ເຂົາຊື້ເຂົ້ານຳ ວ່າເງິນອ້າຍເພິ່ນຈົກວົງຢາພີ່ນ້ອງ. ຢ່າຈົ່ມຫຼາຍນະ ຊ່າງເລີຍນະ. ໃຈ. ໂດຍ ໂດຍ ເອົາ ມີແຕ່ໄປໃຫ້ພີ່ນ້ອງເນາະ. ປະມານນີ້ພໍ່ແມ່ພີ່ນ້ອງ ຊິຈົບຄລິບກ່ອນພີ່ນ້ອງເນາະ. ບາງທີກໍຊິຊ່ອຍອ້າຍຊ່າງເພິ່ນໜ້ອຍໜຶ່ງ ແລ້ວກໍຊິກັບບາດນີ້ເດີ. ຊິລາໂຕແລ້ວບາດນີ້ ຍິນບໍ່? ຈັ່ງໃດກໍຝາກແດ່ ດູແລໃຫ້ງາມຫັ້ນແຫຼະ ຊິວ່າກໍໄດ້ນະ. ປະມານນີ້ພໍ່ແມ່ພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນນະ ຜູ້ໃຫຍ່ໃຈດີ ແລະກະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມານະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ ແລະຜູ້ໃຫຍ່ໃຈບຸນ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ. ຂໍໃຫ້ອາຍຸໝັ້ນຂວັນຍືນ ຢ່າເຈັບຢ່າຈົນ ແລ້ວກະໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີ ພໍ່ເດີ ແມ່ເດີເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ສະບາຍດີ ເອົາ ບາຍບາຍເດີ ພໍ່ແມ່ພີ່ນ້ອງ.